ສະບາຍດີເຈົ້າແມ່. ສະບາຍດີ. ເຈົ້າ ສະບາຍດີຢູ່. ມື້ນີ້ທີມງານສຸດຍອດສະໝຸນໄພເຈເຮີບຂອງພວກເຮົາກໍໄດ້ມີໂອກາດລົງມາຢ້ຽມຢາມລູກຄ້າເນາະ ທີ່ໄດ້ຮັບປະທານສຸດຍອດສະໝຸນໄພເຈເຮີບ ຢູ່ທີ່ບ້ານດົງຫົງຄຳ ເມືອງຊົນນະບູລີເນາະ ແຂວງສະຫວັນນະເຂດເຈົ້າ. ເອົາ ເຮົາມາຮູ້ຈັກກັບແມ່ໄດ້ເລີຍ. ແມ່ຊື່ຫຍັງແມ່? ຊື່ຂ້ອຍບໍ່? ໂດຍ. ສາວພອຍ. ຊື່ສາວພອຍ. ໂດຍ ກ່ອນແມ່ຊິໄດ້ມາກິນສຸດຍອດສະໝຸນໄພເຈເຮີບນີ້ ແມ່ເປັນຫຍັງ? ຂ້ອຍຫັ້ນບໍ່ ເຈັບຕີນ ທຳອິດນີ້ເຈັບອັນນີ້ໂປຕີນນີ້ ແລ້ວຂ້ອຍສັກ ສັກແລ້ວມາຂຶ້ນໂຕແລ້ວມັນເປັນລອຍ ແຂງເອົາຊື່ ໆ. ແຂງເອົາຊື່ ໆ. ແຂງ. ອັນໄປບໍ່ໄດ້ເລີຍ ບໍ່? ໄປບໍ່ໄດ້ແລ້ວ ນອນອາກລາກຢູ່. ນອນອາກລາກຢູ່. ບັດເຮົາ ເພິ່ນຈົ່ມລຸກກໍເງີຍບໍ່ໄດ້ ຄໍນີ້ກົ້ມຈັ່ງຊີ້ລົງ ຂັບໃຫ້ຫົວໃຈພີ້. ເປັນໄດ້ຈັກເດືອນຈັກປີແມ່? ກໍເປັນເອົາ 3 ມື້ຫາ ກໍກິນຢາອັນນີ້ກໍພໍດີລຸກໂລດ. ບໍ? ເອີ ກໍດີ ເອົາ 3 ມື້ແລ້ວກໍກິນຕົວນີ້ແລ້ວດີໂລດ. ກໍດີໂລດ ຊິວ່າໄດ້ ຂ້ອຍບໍ່ໄດ້ກິນຢາຊ່າງຢູ່ນີ້ ມີແຕ່ກິນຢາຕົວນີ້ເລີຍ. ເອີ ໄປບໍ່ໄດ້ນີ້ ເວລາໄປເຂົ້າຫ້ອງນ້ຳຫ້ອງໃນນີ້ກໍລຸກບໍ່ໄດ້. ລຸກບໍ່ໄດ້ ທຳອິດຂ້ອຍເປັນຫັ້ນລຸກບໍ່ໄດ້ ຂ້ອຍນອນໃນນີ້ ເຂົາຢູ່ເຕະຕໍ່ນີ້ ເຕະບ້ານນີ້ ຕຸ່ມຕ່ຳ ຕຸ່ມຕ່ຳຢູ່ ແລ້ວບໍ່ຄ່ອຍຢາກລຸກ ລຸກບໍ່ໄດ້ ບໍ່ໄດ້ເຈັບໃນໃສ ລຸກບໍ່ໄດ້ ແຂງເອົາຊື່ ໆ. ໄປຫ້ອງນ້ຳນີ້ລູກຫຼານໂຊມໄປບໍ່? ບໍ່ໄດ້ໂຊມ ຂ້ອຍໄປ ຍັງໄປໄດ້ ບໍ່ໄປຫາຜູ້ໄຂ້ນັ່ງແລ້ວລຸກບໍ່ໄດ້ ລູກໄຂ້ນີ້ໂຊມ. ເອີ ລຸກໄປ ໂຊມແລ້ວກໍ ໂຊມມາຂຶ້ນກໍເຮືອນເລີຍ ອຸ້ມຂຶ້ນເຮືອນພີ້ເລີຍ. ນອນໂລດ ແຂງຈະເລຢູ່. ບັດນີ້ເຮັດແນວໃດຈັ່ງໄດ້ເອົາອັນນີ້ມາກິນ ຮູ້ຈັກມານຳໃຜ? ກໍບໍ່ໄດ້ຮູ້ຈັກ ແລະຮູ້ຈັກເຂົາລູກເຂີຍຫັ້ນລະໄປເອົາໃຫ້. ເອີ ລູກຊາຍນີ້ໄປເອົາ. ເພິ່ນ ເອົາກິນລອງເບິ່ງວ່າເມື່ອຍສັກ ແລະສັກກໍສັກແຫຼະ. ທຳອິດຂ້ອຍສັກແຕ່ 8 ໂມງເຊົ້າ ຂ້ອຍສັກ ສັກດີ ອັນນີ້ເຈັບ ອັນນີ້ເຈັບຂໍ້ນີ້ ບັດລະສັກແລ້ວກໍ 5 ໂມງແລງ ຊັ້ນມີບໍ່ 5 ໂມງແລງ. ໂດຍ. ຂ້ອຍຢາກໄປອາບນ້ຳ ຂ້ອຍໄປບໍ່ໄດ້ ແຕ່ວ່າມັນຜິດສັກ ແລ້ວຜິດ ຈັກຜິດ ຈັກມັນຢາກເປັນ ຂ້ອຍວ່າເນາະ. ແມ່ນ. ແລ້ວກໍແຂງເອົາແຕ່ເລຢູ່ ບັດກິນອັນນີ້ຫັ້ນກໍວ່າຊິ ຢ້ານມັນບໍ່ດີແລ້ວວ່າ ເອົາກິນເບິ່ງ ມາກິນແລ້ວກໍໄປເຂົ້າ ມື້ອື່ນນີ້ເຂົາຊິຖືເຂົ້າໂຮງໝໍ ຂ້ອຍວ່າບໍ່ໄປ ຂ້ອຍຍອມຕາຍ ຂ້ອຍໄປບໍ່ໄດ້ ຕີງກໍບໍ່ໄດ້ ເຮັດແນວໃດ? ເຂົາຊິພາໄປໂຮງໝໍ ບໍ່ໄປ ບໍ່ໄປ. ບັດນີ້ເຂົາກໍເລີຍເອົາອັນນີ້ມາໃຫ້ກິນ. ເຂົາມາຫາໃຫ້ຢານີ້ ມາກິນເບິ່ງ. ໂອ້ຍ ກິນແລ້ວຕີງໄດ້ ກິນເບິດຈັກແຜງ ຈັ່ງຕີງໄດ້ນີ້? ຮະ? ກິນເບິດຈັກເມັດ? ຂ້ອຍກິນຫັ້ນບໍ່ ແຜງໜຶ່ງ. ແຜງໜຶ່ງ. ເອີ ແຜງໜຶ່ງ ແລ້ວກໍຕີງໄດ້ ແລ້ວກໍບໍ່ໄປ ຂ້ອຍວ່າບໍ່ໃຫ້ໄປ ຂ້ອຍວ່າຂອງບໍ່ໄດ້ຢາກໄປ ຂ້ອຍກໍເວົ້າຢູ່. ແລ້ວກໍເຂົາບໍ່ໄປເລີຍ. ກິນເບິດແຜງໜຶ່ງນີ້ຍົກແຂ້ງຍົກຂາໄດ້. ເອີ ພໍຕີງໄດ້ນະ. ເອີ ກຳລັງຕີງໄດ້. ເອີ ແລ້ວຂ້ອຍບໍ່ໄປເລີຍ. ບັດນີ້ກິນໝົດກັບໜຶ່ງນີ້ເປັນຈັ່ງໃດບັດນີ້ຫັ້ນ? ຮະ? ກິນໝົດກ່ອງໜຶ່ງ ເບົາແລ້ວ ເບົາແລ້ວ ເຂົ້າກໍຢາກ ເອີ ເຂົ້າກໍຢາກ ເອີ ໄປເອງ ໄປເອງໄດ້ ສະບາຍ ຫ້ອງນ້ຳຫ້ອງໃນສະບາຍ ບໍ່ໄດ້ສໍລູກສໍຫຼານແລ້ວ. ເອີ ບໍ່ ເອີ ກິນເຂົ້າແຊບ ກິນເຂົ້າກໍແຊບ ນອນກໍຫຼັບ. ໂອ້ ນອນຫຼັບ. ອີແມ່ນີ້ ຂໍອະນຸຍາດຖາມ ອີແມ່ຈັກປີແລ້ວນະ? ອາຍຸຂ້ອຍບໍ່? ໂດຍ. 84. ປວດເດ້ ອາການປວດເດ້? ປວດ ຂ້ອຍບໍ່ໄດ້ປວດ. ບໍ່ໄດ້ປວດ. ນີ້ປວດແຕ່ນີ້ ນີ້ປວດແຕ່ໃນໂປຕີນນີ້. ປວດແຕ່ໃນໂປຕີນ. ເປັນແຕ່ບິດແຕ່ບອກກັບໂປຕີນນີ້ກ່ອນ. ອັນມັນມຶນຢູ່ບໍ່? ມັນບໍ່ໄດ້ມຶນ ແລ້ວມັນກັດ. ມັນກັດ ມັນກັດ ແລ້ວມັນກັດ ມັນແຫນ ບໍ່ໄດ້ ມັນກັດ ແລ້ວກໍມັນເຈັບ ມັນປວດ ໄປເຂົ້າໂຮງໝໍພຸ້ນໄດ້ຍັງຢູ່. ແລ້ວຄັນຄິດຢາກມຶແລ້ວກໍມຶ ຄິດຢາກດີແລ້ວກໍດີ ແຕ່ໂຕນີ້ແຫຼະເປັນກ່ອນ ແລ້ວຈັ່ງສັກ ແລ້ວຈັ່ງລົ້ມຫັ້ນ. ເອີ ຈັກວ່າມັນແຕກ ໂຕນີ້ແຕກເຂົ້າຂຶ້ນພີ້ເນາະ. ມັນກະເປັນກ່ຽວກັບ ອັນເສັ້ນ ເສັ້ນບໍ່? ໂດຍ. ເຂົາວ່າຊິສະ ຂ້ອຍວ່າບໍ່ໃຫ້ສະ ຄັນໃຫ້ເອົາຕັດພຽງນີ້ ຂ້ອຍບອກແພດ ເກັ່ງກອກ. ໄປບອກໝໍໃຫ້ຕັດໃຫ້ອີກ. ຕັດ ເຂົາວ່າຕັດໂລດ ຄົນໄປບໍ່ເປັນຕັດ ເຂົາຫົວ. ບັດນີ້ຫັ້ນຍ່າງໄດ້ຢູ່ບໍ່? ໄດ້. ຍ່າງໃຫ້ເບິ່ງແດ່ດູ ຄັນຍ່າງໄດ້. ຍ່າງກໍໄດ້ ໄປກໍໄດ້ ຍ່າງເບິ່ງອີສັງ ໄປຢູ່ພຸ້ນ ຮອດທົ່ງນອກທົ່ງນາເຊົ້ານີ້ກໍໄປ. ອໍ ຊິໃຫ້ຍ່າງໃຫ້ເບິ່ງນີ້ ຍ່າງໃຫ້ທີມງານເຮົານີ້. ເຈົ້າ ເນາະ ນີ້ກໍແມ່ນປະສົບການຈິງ. ພວກເຮົາໄດ້ລົງມາສຳພາດອີ່ແມ່ຢູ່ບ້ານຢູ່ເຮືອນຕົວຈິງເລີຍເນາະ. ອັນມີແຕ່ຢາກໃຫ້ແມ່ນີ້ຝາກເຖິງຄົນທີ່ມີອາການແບບແມ່ ໃຫ້ເພິ່ນມາຫັນມາກິນສຸດຍອດສະໝຸນໄພເຈເຮີບນີ້. ໃຫ້ກິນສະໝຸນໄພເຈເຮີບບໍ່ນີ້? ໂດຍ. ດີລູກເອີຍ ດີໃນໂຕ ໃນໂຕເບົາດຽວນີ້ ຄັນມັນບໍ່ມື້ອີກວ່າບໍ່ໄດ້ແລ້ວເນາະ ຄັນຂ້າຕາຍແລ້ວ. ບໍ່ຕາຍງ່າຍດອກແມ່. ຈັກແລ້ວ.